ຊິສາກໂທລະສັບແຕ່ລະເທື່ອມັນບໍ່ມີສາຍສາກພີ່ນ້ອງເອີຍ ສາຍສາກແບັດນະ ບາງເທື່ອກໍຢືມນຳພໍ່ນ້ອງລ້ຽງ ບາງເທື່ອກໍຢືມນຳຫຼານສາວສາກ ຍາດກັນສາກຢູ່. ບ່າວຕຸນກໍເລີຍວ່າ ເອົ້າ ຖ້າຈັ່ງຊັ້ນແລ້ວ ລະບ່າວຊິຊື້ມາໃຫ້ເດີ ວ່າ ໄດ້ເວົ້າກັບນ້ອງເພິ່ນມື້ວານນີ້ແຫຼະພີ່ນ້ອງ. ນີ້ເປັນຂອງຊຳຊຸງຢ່າງດີເລີຍ ແພງຢູ່ພີ່ນ້ອງເອີຍ 250,000. ເອົາ ມື້ນັ້ນເຮົາຕົກໃຈໂທລະສັບເຮົານະ. ເປັນຈັ່ງໃດ? ບໍ່ ເຫັນບໍ່ ເຮົາລົງແຕ່ເຮືອນນະ ຍັງ 64 ເຫັນ ແລ້ວເຮົາວ່າຂຶ້ນເຮືອນນະ ເຫັນ 20% ເຮົາຕົກໃຈ ແລ້ວເປີດອີກຄັ້ງ 11% ບູ ເຮົາຈະຍັງ ແບັດມັນຂີ້ຕົວະບໍ່? ແບັດຂີ້ຕົວະ. ເອີ ເຮົາຕົກໃຈນີ້ ນີ້ເຫຼືອແບັດ ຍັງເຫຼືອແບັດ 4% ນີ້. ວ້າ ເຈົ້າ ເທົ່າໃດນະ ບ່າວຊື້? 250,000 2 ແສນເທົ່າໃດ? ວ້າ ໂອ້ຍ ໜ້າເຂົ້າ ເຂົ້າບໍ່? ເບິ່ງ ຫັນໜ້າມາຈັກເທື່ອ ມັນສີນີ້ ເບິ່ງກ້ອນແບັດມັນນະ ຖ້າເຮັດແບບນີ້ເຫັນບໍ່? ມັນບໍ່ໄດ້ມີແສງນະ. ປັບ ນະ ເຫັນບໍ່? ມັນເຂົ້ານີ້. ໂອເຄ ນີ້ສີຂຽວນີ້ ເຂົ້າແລ້ວ. ໂດຍ ປັບ. ໂອ້ຍ ຫຳ ເຈົ້າຄືກິນແນວນັ້ນ ອັນນັ້ນ ກິນກາແຟເດ້ພີ່ນ້ອງ ມື້ນີ້ ອາເລຍ ຄືກິນແນວນັ້ນລູກຫຼ້າ. ໂອ້ຍ ບໍ່ໄດ້ເດ້ນັ້ນ ເອີຍ ມາ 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 ຂໍມາ ອາເລຍເອີຍ. ໂອ້ ຄືກິນແນວນັ້ນນະ. ໂອ້ ກາແຟເດ້ນັ້ນ ເບິ່ງພີ່ນ້ອງເອີຍ. ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນເດີພີ່ນ້ອງເດີ ໃນຄລິບນີ້ ພໍດີທາງບ່າວຕູນໄດ້ເຂົ້າມາຫາທາງ ເບິ່ງແດ່ ລູກຊາຍກິນກາແຟນະ. ຮະ ມັນຢາກກິນ ບໍ່ວ່າກິນບໍ່ໄດ້ເດ້ເອີຍ. ເດັກນ້ອຍນະ ກິນບໍ່ໄດ້ເດ້ແນວນັ້ນນະ ອັນຕະລາຍເດີ ບໍ່ໄດ້ແນວນັ້ນນະ. ມັນຢາກກິນແລ້ວມັນໄຫ້. ໂອ້ຍ ບໍ່ເຮັດ ບໍ່ເຮັດແນວນັ້ນເດີ ບໍ່ໃຫ້ມັນກິນເດີ ອັນຕະລາຍເດີເອີຍ ເດັກນ້ອຍກິນນະ ຫົວໃຈສັ່ນ ຫົວໃຈວາຍເດ້. ສຳບາຍດີເດີ ສຳບາຍດີ. ຫັ້ນລະ ເບິ່ງແດ່ ໃສ່ນ້ຳຊົງໃຫ້ກິນຈັບເຈືອໜຶ່ງກວ່າ ຄຳຊິໃຫ້ກິນກໍໄດ້. ບໍ່ຢາກໃສ່ນ້ຳອີກ ອີ່ມແລ້ວເດ້ນະ. ມັນອາຍເດ້ ອາຍ. ປາດໂທ້ ຄັກແນ່ເດ້ນີ້. ຕົ້ມນ້ຳຮ້ອນລວກຈັບເຈືອ ຊົງເປັນໂອວັນຕິນກໍໄຄຢູ່ ກິນກາແຟ ໃຈດີ. ເຈົ້າເຄີຍກິນບໍ່ກາແຟນັ້ນລະ? ເຄີຍຢູ່. ກິນຢູ່ບໍ່ຕອນນີ້? ກິນແບບນີ້ຄືກັນ. ເອົາສົດໆເລີຍ ບໍ່ໄດ້ປະສົມບໍ່? ປະສົມນ້ຳສົມໃນບໍ່? ຂອງແທ້ເດ້ຊະເນາະ. ເປັນຈັ່ງໃດລົດຊາດມັນ? ແຊບ ແຊບວ່າຊັ້ນ. ເອົາ ສະບາຍດີນາງ ສະບາຍດີ. ແຕ່ ເອົາອອກແດ່ ພໍໄດ້ປ້າລຸງເພິ່ນແນມເຫັນໜ້າເຫັນຕານີ້. ໂອ້ຍເນາະ ເອົາ ພີ່ນ້ອງເອີຍ ພົບເຈີກັນພໍດີ ທາງ ຫຍັງເດ້ບາດນີ້ ດຽວ ຕິດແກ້ມເອື້ອຍລາວ. ແຕ່ວ່າບໍ່ຢາກກິນຢູ່ເຮືອນແຕ່ກີ້ ນະ. ນະ ແມ່ໃຫ້ໄປຢູ່ເຮືອນແຕ່ກີ້ ວ່າໄປກິນຢູ່ນັ້ນ ແຕ່ວ່າບໍ່ຢາກກິນຢູ່ເຮືອນແຕ່ກີ້. ບັກຫຼ້າເພິ່ນນີ້. ພິ່ນເວົ້າຫັ້ນໃດ ໂດຍ ເພິ່ນເວົ້າກີ້ນີ້ ໄປກິນຢູ່ເຮືອນ ເຮືອນແຕງຈິງ ແຕ່ເພິ່ນບໍ່ຢາກໄປບໍ່? ຢາກຢູ່ນຳແມ່ນຳເອື້ອຍເດ້ເນາະ ເຍີະໄປແລ້ວ ເຈັບຫົວແຕ່ບໍ່ໄດ້ນອນ ແຕ່ເບິ່ງແຕ່ນານແຫຼະມັນຢູ່ ໃຜເຈັບຫົວ? ເອື້ອຍ ເຈັບຫົວ ບໍ່ໄດ້ນອນ ນີ້ ເປັນແນວໃດ? ຂີ້ດື້ ເປັນຂີ້ດື້ ຢ້ານມັນອອກທາງ ບໍ່ສະບາຍຊິບໍ່? ເປັນໄຂ້ຊິບໍ່? ຢາກນອນຢູ່ ແຕ່ວານນີ້ເປັນໄຂ້ ຍັງບໍ່ໄຄບໍ່ຊະ? ໄຄແດ່ບໍ່? ກິນຢານຳແດ່ແຫຼະ ເປັນແຕ່ມື້ວານນີ້ ມື້ຄືນນີ້ບໍ່ໄດ້ນອນເບິດຄືນ ບໍ່ໃຈດີ ຄືນີ້ແອບ ຂ້ອຍນະນອນຢູ່ໂຮງງານ ເຈົ້ານອນໂຮງງານບໍ່ມື້ຄືນນີ້? ໂດຍ ໂອ້ ແມ່ນອນຢູ່ເຮືອນຊາວລາ ແມ່ເຈົ້ານອນຢູ່ພຸ້ນ ກາງເວັນກໍບໍ່ໄດ້ນອນແລ້ວມັນແອບ ກໍໄປໂຮງຮຽນ ບໍ່ມີໃຜເອົາ ບໍ່ ກໍຢູ່ແບບນີ້ ຕອນເຊົ້ານະໄປນັ້ນ ໄປເອົາປິວກຸ້ຍ ຕົກໃຈ ຂ້ອຍໄປເອົາກັບແມ່ເລື່ອງຫັ້ນ ເຈົ້າໄປຫຍັງເກາະ? ເຮົາຢ້ານຜີ ເຮົາສອງຄົນຫັ້ນ ຢ້ານຜີ ໄປໃສກໍໄປນຳກັນ ຜີໃສລະ? ບໍ່ ຫັ້ນບໍ່ ເຮົານະເອົາປອງຫັ້ນ ເອົານະ ເອົາປີກກ້ວຍ ເຮົາເອົາປີກກ້ວຍຫັ້ນ ຂ້ອຍຄິດວ່າລາວບໍ່ໄດ້ໄປຕາຫັ້ນ ແລະເບິ່ງອີກນະທາງນັ້ນ ເຫັນລາວ ຂ້ອຍຕົກໃຈ ເວົ້າອີ່ຫຼີລະ ເຮົາສອງຄົນຈົນຢາກຫົວ ເຮົາສອງຄົນຈົນຢາກຫົວ ກາງຄືນ ຄືນທີ່ເຮົາເລົ່າເລື່ອງຜີ ຂ້ອຍກັບແມ່ນ້ອງລຽວຢ້ານ ເລົ່າເລື່ອງຜີ ເວົ້າພື້ນຜີຊັ້ນບໍ່? ໂດຍ ຜີຢູ່ໃສເຮີ້ຍນະ? ຢູ່ໂຮງງານ ຢູ່ໂຮງງານ ເລົ່າແບບໃດເອົາ? ເລົ່າໃຫ້ຟັງເບິ່ງດູ ເປັນແນວໃດ? ຜູ້ ເຮົາໂທນັກຮຽນ ເຮົາກັບແມ່ນັກຮຽນຢ້ານ ເວົ້າເຈົ້າຂອງ ເວົ້າເຈົ້າຂອງຢ້ານບັດນີ້ ໂອ້ຍ ມັນກໍປານບໍ່ວ່າແລ້ວເນາະ ເຫັນວ່າກໍໄດ້ ຜີຫຍັງ? ຜີເລື່ອງໃດ? ໂອ້ ເວົ້າຈັບເຈືອ ເລົ່າສູ່ລາວເວົ້າຟັງແດ່ ມັນເປັນຕາຢ້ານຢູ່ບໍ່? ຮະ? ເວົ້າສູ່ຟັງເບິ່ງ ນິທານເລື່ອງໃດ? ຜີແບບໃດ? ເອົາ ບໍ່ເຫັນໂຕ ບໍ່ເຫັນໂຕ ຫາກເລົ່າໄດ້ແມ່ນບໍ່? ໄດ້ ຕອນນັ້ນນະ ເຮົາຕື່ນແຕ່ 1 ໂມງ ເຮົາບໍ່ຮູ້ຫຍັງ ແລ້ວເຮົາເບິ່ງໂທລະສັບ ພໍນັກຮຽນໝົດນອນ ຈຸກີ້ໝົດນອນ ມີແຕ່ຜູ້ດຽວຂ້ອຍ ນັກຮຽນໝົດນອນ ເຮົາເບິ່ງໂທລະສັບເດ້ ຈົນເຮົາບໍ່ຮູ້ ແລ້ວເຮົາເບິ່ງໂມງ 1 ໂມງກວ່າ ປາດ ແລ້ວອັນນັ້ນເຮົາໄດ້ຍິນສຽງເກີບ ອັນນັ້ນເຊັ່ນບໍ່ ສຽງເກີບຄົນນະ ອັນນັ້ນລາວ ອັນນັ້ນລາວເຂົ້າຫ້ອງ ເຂົາເຮັດກິນເຫັນບໍ່? ເອົາ ເຂົາເຮັດກິນນະ ຈັກໜ້ອຍໄດ້ຍິນສຽງຈານ ຈັກໜ້ອຍໄດ້ຍິນສຽງມີດ ສຽງຫຍັງ ໄດ້ຍິນສຽງເກີບ ສຽງເຂົາລ້າງນະ. 1 ໂມງໄປເດີຊິລ້າງນະ ແລະມາເຂົານັ້ນນະ ມານະ ຫຼົບອອກແຕ່ນະ ນັ້ນ ຢູ່ຫ້ອງເຮົາເລີຍນະ. ມັນອອກແຕ່ພຸ້ນນະ ແລະມັນເຂົ້າຢູ່ໃນຖຽງ ມານະຈົນຢ້ານຄືກັນ ປູ້ ເຮົາບໍ່ໄດ້ປາກເລີຍ ຢູ່ຊື່ ໆ. ມື້ຄືນນີ້? ມື້ນັ້ນ ຕອນນັ້ນນະ ແຕ່ດົນແລ້ວ. ໄດ້ຍິນສຽງເກີບ ສຽງເກີບຍ່າງຊວດຊຽດ ຊວດຊຽດນີ້ບໍ່? ໂດຍ ແລະຢູ່ນັ້ນລາວຍ່າງຢູ່ຫ້ອງເຂົາເຮັດກິນນັ້ນບໍ່? ຫ້ອງທີ່ວ່າເຈົ້າລອກມຸງຫັ້ນບໍ່? ໝ່ອງຫ້ອງເຮັດກິນນະ. ຢູ່ຫັ້ນສຽງລ້າງຈານ. ໂດຍ ໄດ້ຍິນສຽງເຂົາເຮັດກິນ. ສຽງເຮັດກິນພ້ອມ. ໂດຍ. ວ່າເດີ ເຈົ້າຢູ່ໃສ? ເຮົາຢູ່ໂຮງງານເດ້ ເຮົານອນ ມີແຕ່ຜູ້ດຽວ ເຮົາຕື່ນຜູ້ດຽວເຮົານະ. ປະມານຈັກໂມງ? 1 ໂມງ. 1 ໂມງ. ປູ້ ແລ້ວເຮົາເບິ່ງໂມງ ເຮົາໄດ້ຍິນແລ້ວ ເຮົາປິດເພງນະ ເຮົາປິດໝົດເລີຍສຽງນະ ແລ້ວເຮົາ ໂທລະສັບເຮົາບໍ່ກ້າຈັບ. ແລ້ວເຮັດໄດ້ ບໍ່ ພໍເຮົາບໍ່ກ້າຫຼັບເລີຍ ເຮົາ ຕາເຮົາຫຼັບເອງ. ເຮົາຈະບໍ່ກ້າຫຼັບ ຫຼັບຕາໄວ້ຊື່ ໆ ບໍ່ໄດ້ຫຼັບ. ຫຼັບຕາໄວ້ ແຕ່ວ່າຍັງບໍ່ທັນຫຼັບຄັກ. ໂອ້ຍ ພັງຢູ່ຫັ້ນແຫຼະຫັ້ນເນາະ. ພັງ ແຕ່ເຮົາຢາກອັນນັ້ນ ນ້ອງລ້ຽງແຮງນອນ. ຫຼັງຈາກທີ່ເຈົ້າໄດ້ຍິນສຽງແລ້ວ ເຈົ້າເຮັດຫຍັງຕອນນັ້ນ? ບໍ່ໄດ້ເຮັດຫຍັງເລີຍ? ບໍ່ໄດ້ເຮັດຫຍັງ ມີແຕ່ນອນຊື່ໄດ້ຍິນ. ນອນຫູໄດ້ຍິນ. ບູ້ ຕອນນັ້ນເຮົາຈົນຢາກໄຫ້. ເອົາ ມາຈົນຫຼົບໜີໄດ ມາກໍຈົນປົບ. ມາປົບ ປົບນີ້ປົບຢູ່ລຸ່ມແບບນີ້ເດ້. ເຂົ້າໄປດີຢູ່ໃຕ້ຕຽງພີ້. ໂດຍ ໂອ້ ເຮົາຕົກໃຈສຽງອັນນັ້ນ. ແລ້ວບັດນີ້ແຫຼະ ດົນເຕີບບໍ່ ອັນສຽງນັ້ນຊິຫາຍໄປ? ບໍ່ ເຮົາບໍ່ຮູ້ ເຮົາຫຼັບແລ້ວເດ້. ຫຼັບເລີຍ? ຈົນຫຼັບ ເຮົາບໍ່ຮູ້ເລີຍ. ຢ້ານແລ້ວຈົນຫຼັບເລີຍ. ຫຼັບ. ເຮັດຫຍັງບໍ່ເປັນ. ແຂງເລີຍນະນີ້. ຄັກແນ່ເດຊັ້ນເນາະ. ບໍ່ແລ້ວຫຼັງຈາກນັ້ນມາແຫຼະ ຖາມຢູ່ບໍ່ວ່າ ອັນ ຄົນຢູ່ໃນຫັ້ນນັ້ນ ມີໃຜໄດ້ອອກໄປຢູ່ບໍ່? ບໍ່ມີໃຜ. ບໍ່ມີໃຜຕື່ນເລີຍ? ອ້າວ ໝົດເຂົາອັດປະຕູ ມີແຕ່ເບິ່ງຢູ່ເບິ່ງ ມີແຕ່ຄົນນອນໝົດ. ນ້ອງລຽງ ແຕ່ຂ້ອຍຊິປຸກນ້ອງລຽງຢ້ານ. ປຸກ ຂ້ອຍປຸກໜ້ອຍໜຶ່ງແລ້ວລາວແຮງນອນ. ນ້ອງລຽງນະ ຕື່ນ ລຽງຕື່ນຕິ. ບໍ່. ເຮັດແນວໃດ? ບໍ່ໄດ້ປາກ. ວ່າເອົາມືເຂຍ່າ ບິດເນາະ ລາວກໍບໍ່ໄດ້ຍິນແລ້ວ ບິດເອົາເນາະ. ຈັກແມ່ນຫຍັງນີ້. ເຮົາບໍ່ໄດ້ປາກ ເຮົາຢ້ານ. ໂອ້ຍ ເນາະ ພີ່ນ້ອງເນາະ. ອ້າວ ບາງເທື່ອເຂົາໄດ້ຍິນສຽງເກີບ ເຫັນບໍ່? ສຽງເກີບປະຕູໄມ້ນະ. ເບິ່ງ ຂໍປະຕູ ຂໍຍັດຕັ້ງກ້ອງໃໝ່. ແລ່ນມາ. ບໍ່ ເຂົາບ່ອນປະຕູນະ ນຳບ່າວໄປຊື້ບັດເດ້. ເຮົາຢ້ານຕອນນັ້ນບໍ່ມີບັດເລີຍຫຍັງນະ. ໂອ້ ແຕ່ 6 ໂມງນະ ໄດ້ຍິນສຽງໜູ ເຮົາບໍ່ໄດ້ຢ້ານເລີຍນະ ທັງເບິ່ງນະ ສຽງເກີບພຸ້ນເດ້. ສຽງເກີບລາວຢູ່ແຕ່ຕະຫຼອດບ່ອນປະຕູນະ ຈັກໜ້ອຍລາວໄປມາໄປມາ ລາວຢູ່ບ່ອນປະຕູນະ. ໂອ້ ເຮົາເປັນຕາຢ້ານແທ້ບັດນັ້ນ ມີຜູ້ດຽວເຮົາເດ້ບ່ອນນັ້ນ. ຂົນຄີງລຸກເດ້. ໂດຍ ແຕ່ແປ ເຈົ້າວ່າຈະເຂົ້າໄປນອນນຳເຈົ້າບໍ່ຈັກ? ບໍ່ຮູ້. ແຕ່ມີບັດນະ ຂ້ອຍໂທສາລາແດ່ ແລະໂທລ້ຽງ ໂທສຸກີ້. ໂອ້ຍ ສຸກີ້ແລ່ນລົດບໍ່ໄຫວ ວ່າຢ້ານ. ອ້າວແທ້ ເຮົາຢ້ານແທ້ຕອນນັ້ນ. ເຮັດຫຍັງບໍ່ຖືກເລີຍ. ເຮົາຈົນໄຫ້. ໄດ້ຍິນສຽງນັ້ນໄດ໋ ຫາແນມໃຜກໍບໍ່ພໍ້ຕິ. ໂດຍ. ໝູ່ກໍນອນເບິດບໍ່? ນອນ ໂຄມອີ່ຫຍັງກໍບໍ່ມີ ໄຟກໍບໍ່ມີເດ້. ມືດຕຶບ. ມືດ ມີແຕ່ໂທລະສັບ ມີແຕ່ໂທລະສັບ ໂທລະສັບກໍບໍ່ມີບັດ ໂທໄປກໍບໍ່ໄດ້. ເຈົ້າກໍບໍ່ເອີ້ນຖາມແດ່? ບໍ່ ບໍ່ມີໃຜຢູ່ນັ້ນເດ້. ໃຜລ້າງຈານນັ້ນວ່າແນວນີ້? ໂອ້ຍ ໃຜຂີ້ກາເນາະ. ມາເຮັດກິນຫຍັງຍາມເດິກຍາມດື່ນວະນີ້? ອ້າວ ຕອນນັ້ນເດ້ ນ້າບ່າວຂ້ອຍໄດ້ຍິນສຽງຄົນໄຫ້ແລ້ວອາບນ້ຳ ນ້າບ່າວນະ. ເຮີ້ຍ ເວົ້າດີນະ. ບ່ອນນັ້ນມີຄົນຕາຍເດ້. ບ່ອນແຄມທາງ ເຮົາວ່າຊິຂຶ້ນໂຮງງານນະ. ຕົງທາງຂຶ້ນບໍ່? ສອງຄົນ ຄົນຕາຍ ຖາມຈິງລະຮູ້. ເປັນຫຍັງ ເພິ່ນເປັນຫຍັງຢູ່ຫັ້ນຈັ່ງຕາຍ? ລົດຕຳ ແລ້ວລົດຕຳເທື່ອໜຶ່ງ ແລ້ວຍັງບໍ່ຕາຍ ລຸກອີກ ລຸກນະ ລົດນະຕຳອີກ. ເອົ້າ. ເມຍພໍ່ນ້ອງຕິຈິງ ເມຍກົກບໍ່? ເອີ. ເຮົາເປັນຕາຢ້ານ. ເມຍກົກລາວຫັ້ນ. ຕອນນັ້ນເຮົາກັບສຸກີ້ ແລະ ນ້ອງລ້ຽງ ສາມຄົນ ເຮົາເຫັນບໍ່ ເຮົານອນແລ້ວໄດ້ຍິນສຽງເຄາະເຄາະ ແລ້ວສຸກີ້ວ່າ ຢ້ານມາ ໄປເບິ່ງອີກ ໄປເບິ່ງແລ້ວບໍ່ເຫັນອີ່ຫຍັງ ແລ້ວວ່າເຮົານອນສຽງເຄາະອີກ ໄປເບິ່ງອີກ ເຮົາກັບນ້ອງລ້ຽງ ໄປເບິ່ງແລ້ວບໍ່ມີອີ່ຫຍັງ ແລ້ວຊ່າງຊິເຄາະໄປເບິ່ງ ເບິ່ງອີ່ຫຍັງ ມາພຸ້ນ ຢູ່ພຸ້ນ ພໍ ແລ້ວ ກອກ ກອກ. ໂດຍ ກອກ ເຮົາວ່າຊິນອນແລ້ວເຈົ້າ ແລ້ວໄດ້ຍິນອີກ ແລ້ວວ່າເຮົາຊິໄປເບິ່ງ ບໍ່ໄດ້ຍິນອີ່ຫຍັງ. ໂອ້ ເຮົາກໍນ້ອງລ້ຽງເປັນຕາຢ້ານແທ້. ໄປເປີດປະຕູເບິ່ງ ຄິດວ່າໝາບໍ່? ໂດຍ ໄປເບິ່ງ ຢູ່ເທິງອັນນັ້ນນະ ນັ້ນບ່ອນສຸກີ້ນອນນະ. ໂອ້ ເຮົາເປັນຕາຢ້ານແທ້. ເບິ່ງແລ້ວບໍ່ມີບາດ. ສອງຄົນເຮົາເບິ່ງບໍ່ມີ ແລ້ວແບບວ່າຊິເຂົ້ານອນນັ້ນໄດ້ຍິນອີກ. ໄປເບິ່ງແລ້ວບໍ່ເຫັນ. ຕາຍ. ສຸກີ້ວ່າໝາ ໝາຢູ່ໃສ ສຸກີ້ກໍຢ້ານຄືກັນລະເວົ້າ ເນາະ. ຄັກແນ່ເດ້ຊະນີ້ ຄືເປັນຕາຢ້ານແທ້. ເອີ ຜີຫຼອກ. ອັນແຕ່ກ່ອນນະ ເພິ່ນອັນນັ້ນບໍ່ ອັນໂຮງງານອັນນັ້ນນະ ເພິ່ນເຮັດງານເຮັດຫຍັງບໍ່? ບໍ່ຮູ້ຄືກັນ. ແມ່ ໄດ້ເປີດ ແມ່ອັນນ້ອງແຕງຈິງ ອັນລົດຊົນເສຍຊີວິດຢູ່ຫັ້ນ. ໂດຍ. ທາງຂຶ້ນນັ້ນບໍ່? ໂດຍ. ຂັບລົດຈັກນີ້. ໂດຍ. ແລ້ວລົດຫຍັງມາຊົນນະ? ລົດຫຍັງມາຕຳ? ລົດໃຫຍ່. ລົດ ຕຳສອງຮອບພຸ້ນ. ໂດຍ. ລຸກແລ້ວລຸກຍັງຕຳອີກ. ຄັນເກົ່ານະ? ໂດຍ. ໄປຕຳແລ້ວເດ້ ຢຽບ. ໂດຍ ໂດຍ. ເຮີ້ຍ ເປັນຕາຢ້ານ. ເຮີ້ຍ. ຕາຍບ່ອນນັ້ນເລີຍ. ຕາຍຄາທີ່. ແມ່ນແຫຼະ ຊັ້ນຄຳວ່າແນວນັ້ນ ພີ່ນ້ອງເອີຍ ເນາະ. ບໍ່ໄດ້ແລ້ວ ຢ້ານລາວຂຶ້ນໄປ. ອ້າວ ວານນີ້ເຮົາບໍ່ກ້າໄປຖ່າຍ ເຮົາກັບແມ່ນ້ອງລ້ຽງ ເປັນຕາຢ້ານແຮງ. ວານນີ້ ກາງຄືນນັ້ນບໍ່? ໂດຍ. ໄປຫ້ອງນ້ຳໝ່ອງອັນທີ່ເຈົ້າພາລາວວ່າໄປເບິ່ງຊຸດນັ້ນນະ. ເຮົາບໍ່ໄດ້ນອນຢູ່ຂ້າງນັ້ນ ຖ້ານອນຢູ່ນັ້ນນະ ຈະເຫັນອັນນັ້ນ ຖ້າແບບນີ້ເຂົາເຮັດນະ. ຫຶ? ຫຼາຍເທື່ອບໍ່ກ້ານອນຢູ່ນັ້ນນະ. ເຮັດແນວໃດ? ອັນນັ້ນຄໍເຮົາ ຄໍເຮົາປາກບໍ່ໄດ້ ມັນອັນນັ້ນ ຜີອັນນັ້ນນະ. ຜີຂຶ້ນມາເຕັງທ້ອງແລ້ວບີບຄໍ. ເອີ. ມັນເຕັງໜ້າເອິກໄດ້ບີບຄໍຊະ. ເອີ. ດີ້ນບໍ່ເປັນບໍ່? ຂ້ອຍຫຼາຍເທື່ອ ແຕ່ຂ້ອຍເທື່ອໜຶ່ງ ບ່ອນນັ້ນບ່ອນລຸ່ມນະ ຂ້ອຍຈົນປາກບໍ່ໄດ້. ເອີ. ແຕ່ແມ່ນ້ອງລ້ຽງຄືກັນ ລາວຫາກໍນອນລາວເວົ້າ ຄືເປັນຕາຢ້ານເນາະ. ລາວເຄີຍຝັນຢູ່ບໍ່? ຄີຍແລ້ວວ່າຝັນນະ ແຕ່ລາວຝັນວ່າຄັ້ງນັ້ນ ຕີນລາວເຂົາຈັບ ເອີຍ ລາວຝັນ ລາວບອກຂ້ອຍນະ ມື້ຄືນນີ້ ໂອ້ ເຂົາຈັບມືແລ້ວ ລາວວ່າ ເອີຍ ເຮີ້ຍ ເອົາເປັນຕາຢ້ານແທ້ ເນາະ ໂພດລັອກອັນນີ້ ເຫັນບໍ່ ຢູ່ເທິງເຮົາໄປເບິ່ງມື້ນັ້ນນະ ມື້ນັ້ນແຫຼະເປັນຕາຢ້ານແຮງຢູ່ນັ້ນນະ. ເຮີ້ຍ ເຮົານອນບໍ່ຫຼັບ ຖ້າເຮົານອນນະເຮົາຝັນ ຄິດຫຼາຍ ຈົນຝັນ. ບໍ່ ເຮົາຝັນຈັ່ງໜ້ອຍ ເຮົາເຫັນນ້າບ່າວຂ້ອຍ ເຫັນບໍ່ ເຂົາເຮັດແບບນີ້ນະ ຈົນປາກບໍ່ໄດ້. ໄດ້ເຮັດໄດ້ບາດນີ້ ໂອ້ໂຫ ຂ້ອຍຫຼາຍ ຊ້ອນຫົວເມືອເອງບໍ່? ຊ້ອນຫົວເມືອເອງບໍ່? ຊ້ອນຫົວເມືອບໍ່? ຜີບີບຄໍແລ້ວຕີງບໍ່ໄດ້ນະ ແລະ ໃຜມາເອີ້ນ? ຊຸກີບໍ່ມີໃຜ ແຕ່ລາວຫຼາຍເທື່ອແຫຼະ ພໍ່ເຖົ້ານະ ເອົາອັນນັ້ນ ລາວເອົາໃສ່ຈານ ເອົາຈານ ແລະ ອັນນັ້ນຈ້ຳ ຈ້ຳຫຍັງ ລາວຫົວ ເອົາຫຍັງ ແຕ່ງຂັນຫ້ານີ້ບໍ່? ໂດຍ ແລ້ວຈ້ຳບອກ ສອງສາມເທື່ອແລ້ວ. ຄອບບອກເພິ່ນວ່າຊິໃຫ້ມາລົບກວນລູກຫຼານເດີ ຊິບໍ່? ໂດຍ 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 ເທື່ອໜຶ່ງນະ ຄົນບ້ານແກ້ງຢາງເຫັນບໍ່ ລາວເຫັນຜີສອງຄົນໃສ່ເສື້ອຂາວ. ໃສ່ເສື້ອຂາວ. ເຮັດຫຍັງເສື້ອຂາວ? ບໍ່ຮູ້ຄືກັນ. ເທວະດາໄດ້ຫຼາຍເວີຍນະ. ເທວະດາ ເທວະດາ ໃສ່ເສື້ອຂາວ ໃສ່ຊຸດຂາວ. ໂອ້ ຂ້ອຍຕົກໃຈນ້ອງລ້ຽງມື້ນັ້ນນະ ເຫັນບໍ່ ເຮົາວ່າຊິໄປຖ່າຍ ໄປຖ່າຍນະ ນ້ອງລ້ຽງວ່າ ເອີຍ ຫຍັງນະ ຜູ້ເຮົາຈະແລ່ນໜີ ລາວວ່າລາວເຫັນອັນນັ້ນ ລາວເຫັນຜີ ລາວວິບແບບນີ້ເລີຍນະ ເຫັນວ່າລາວບາຍ ຂ້ອຍຈະເປັນຕາຢ້ານ. ແມ່ນຫຍອກກັນບໍ່ຈັກ? ບໍ່ ລາວບໍ່ໄດ້ຫຍອກ ລາວເວົ້າແທ້. ລາວແລ່ນ ລາວບໍ່ໄດ້ບອກເລີຍເດ້ ຂ້ອຍເດ້ ລາວແລ່ນນະ ໄປເລີຍ ໄປເລີຍ ເພາະລາວເຫັນ ລາວບໍ່ໄດ້ບອກເລີຍຂ້ອຍນະ. ເລີຍເຂົ້າຫ້ອງນອນເລີຍບອກນ້າສາວລາວ. ບັດເຈົ້າຫັນໜ້າມາອີກເທື່ອໜຶ່ງ ປຸ້ຕິ ໄປແລ້ວບັດຕິ ໄປແລ້ວ ລາວບໍ່ໄດ້ຖ່າຍ ໂອ້ຍ ຂ້ອຍຢ້ານແລ້ວ ຂ້ອຍຍັງບໍ່ກ້າໄປຖ່າຍ. ເນາະ ອ້າວ ເມື່ອວານນີ້ແມ່ນ້ອງລ້ຽງກໍບໍ່ກ້າໄປຖ່າຍ ຖ້າເຂົາມາກ່ອນໄປຖ່າຍ. ປົບເລີຍ ປົບ ບໍ່ໄດ້ກ້າ. ເປັນຕາຢ້ານຢູ່ເດ້ພີ່ນ້ອງເອີຍ ຊິເອົາໂຄມກໍບໍ່ກ້າ. ເປັນຕາຢ້ານຢູ່ ຄືເຫັນແຫຼະ ບ່າວຕີບ່າວຕູນຖ່າຍທຳໃຫ້ເບິ່ງຫັ້ນນະ ພີ່ນ້ອງເອີຍ ຢູ່ໝ່ອງພັກໝ່ອງເຊົາເພິ່ນຢູ່ໂຮງງານ ມັນກະຄືເວົ້າເນາະ ຖ້ານອນຢູ່ເທິງນະ ມັນຝັນອີ່ຫຍັງນະ ເຫັນຕະຫຼອດ. ຈັ່ງນ້າບ່າວຕົວນ້ອຍເຫັນສຽງເຂົາເຄາະແດ່. ຫຼາຍເທື່ອ ເຫັນເທື່ອດຽວ ເພາະວ່າໂຮງງານນັ້ນ ຕັ້ງແຕ່ເພິ່ນສ້າງມາແລ້ວກໍເພິ່ນຍັງບໍ່ໄດ້ທັນໄດ້ໃຊ້ງານບໍ່? ເພິ່ນສ້າງແລ້ວ ແລ້ວແມ່ນ ແຕ່ກ່ອນມີຢູ່ພາຍ ຕອນນີ້ບໍ່ມີ. ບໍ່? ໂດຍ ແມ່ ເຫັນບໍ່ ຢູ່ເທິງນັ້ນ ຢູ່ເທິງນະ ເມຍນັ້ນ ເມຍອັນນັ້ນຢູ່ ອັນຫຍັງນະ ຜີບໍ່? ຜີແຕ່ໃດມັນຢູ່ນີ້ ບ່ອນນັ້ນນະ ລົດຫຼາຍຄົນລົ້ມນະ. ບາງເທື່ອກໍພໍ່ນ້ອງລ້ຽງນັ້ນລົ້ມບ່ອນນັ້ນນະ. ບໍ່? ບາງເທື່ອກໍເຫັນແສງສີແດງກັບນ້າບ່າວເຫັນນະ. ເຫັນແສງພ້ອມ? ສີແດງ ສີແດງແສງ ຂ້ອຍກໍ ໂອ້ໂຫ ຜີປອບເດ້ນະ. ຜີປອບ. ຖ້າເປັນແສງນະ ຜີປອບ. ໂອ້ ຂ້ອຍກໍວ່າຊັ້ນນະ. ເອົາເປັນແສງສີແດງວາບ ວູບ ວູບ ວາບບໍ່? ບໍ່ແລ້ວ ແລ້ວ ຮູນໆ ໄປແລ້ວເນາະ. ສຸກີ້ນະ ລາວເຫັນແລ້ວ ສຸກີ້ຈໍ້ ສຸກີ້ໄປເບິ່ງນະ ມັນແລ່ນເລີຍເດ້. ປົບ ປົບ ມານັ້ນມັນ ຕອນນັ້ນເດ້ ເຫັນບໍ່ ບ່ອນນັ້ນເຫັນບໍ່ ເຮົານະດັງໄຟ ເຮົາດັງອັນນັ້ນ ເຮົາປີ້ງອັນນັ້ນ ປີ້ງຊີ້ນ ແລ້ວນ້ອງລ້ຽງນະ ຫວີຜົມ ຫວີຜົມນະ ແສງນະ ແຕ່ວິບແບບນີ້ ນ້ອງລ້ຽງຂຶ້ນເຮືອນ ລາວບໍ່ບອກຂ້ອຍເລີຍ. ຂ້ອຍວ່າ ນ້ອງລ້ຽງແມ່ນຫຍັງ? ລາວກໍບໍ່ບອກ ປ້າ ລາວຂຶ້ນເຮືອນ ຂ້ອຍຕົກໃຈເລີຍ. ເຮືອນນຳ ແຕ່ຊີ້ນຂ້ອຍເອົາໄວ້ຢູ່ນັ້ນ ຂ້ອຍບໍ່ໄດ້ເອົາເລີຍ ຂ້ອຍແລ່ນຄືກັນ. ແລ້ວນັ້ນ ໂອ້ ອັນຕະລາຍເດີ ອັນນີ້ເດ້ພີ່ນ້ອງເອີຍ ອັນ ນ້ອງລ້ຽງຫວີຜົມ ລາວເຫັນຂ້ອຍມີແຕ່ປີ້ງຊີ້ນ ຂ້ອຍບໍ່ຮູ້ອີ່ຫຍັງເດ້. ບໍ່? ລາວແລ່ນໄປ ລາວບໍ່ໄດ້ບອກເລີຍ. ມັນມາແຕ່ທາງໃດ? ມາແຕ່ທາງພຸ້ນ. ບໍ່ ບາງເທື່ອກັບແມ່ບັກໄກ່ກັບແມ່ນ້ອງລ້ຽງ ນັ້ນ ແມ່ບັກໄກ່ ແລະ ນ້ອງລ້ຽງ ມື້ນັ້ນກໍລາວເຫັນຕອນເຮົານັ້ນ ນີ້ ນັ້ນ ລົ້ມນະ. ກົກແຕ່ ຕົກແຕ່ ຕົກກົກໄມ້ຫັ້ນບໍ່? ໂດຍ. ບາງເທື່ອກໍລາວເຫັນເຄື່ອນແສງໄປພຸ້ນນະ ນັ້ນນະ ໄປແຕ່ ເຫັນຢູ່ໃສ? ເຫັນຢູ່ໃສ? ນະ ບ່ອນນັ້ນ ບໍ່ ບ່ອນກົກນັ້ນ ບ່ອນກົກນັ້ນ ກົກໄມ້ນີ້ນີ້ ແມ່ນ ໝ່ອງອັນກົກມ່ວງ ໝ່ອງເຮົາເອົາມ່ວງນະ. ນັ້ນແຫຼະ ແລະບັດນັ້ນເຫັນບໍ່ ກົກໝາກທິນນະ. ໂອ້ ໃກ້ໆນີ້. ເຮີ້ຍ ບາງເທື່ອນີ້ມັນກົກອັນນີ້ ເຫັນບໍ່ ເຮົາປີ້ງປານີ້ບ່ອນນີ້ ຕີນບ້ານນີ້. ມັນໄປອັນນີ້ເລີຍ ຫູ ເຮົາຕົກໃຈ. ສຸກີເຫັນຫຼາຍເທື່ອບ່ອນນັ້ນນະ ເຮົາບໍ່ກ້າໄປ. ບໍ່ ບ່ອນນະ ບ່າວໂຫຼດຄລິບນັ້ນບໍ່? ເຮີ້ຍ ບ່ອນນັ້ນແຫຼະ ບ່ອນໂຄ້ງນະ ບ່ອນໂຄ້ງມ່ວງນັ້ນບໍ່? ໂດຍ ບ່າວໂຫຼດຢູ່ນັ້ນນະ. ຫຼາຍເທື່ອເພິ່ນລົ້ມນະ ເຫັນບໍ່ ຂຶ້ນພູໆນັ້ນ. ເຮີ້ຍ ບາງເທື່ອກໍເຫັນແສງນະ ບ່າວໄປເບິ່ງ ໄປເບິ່ງແລ້ວມັນແລ່ນ. ເພາະວ່າອັນນີ້ກໍຄືຮູ້ນະພີ່ນ້ອງ ຢູ່ທາງບ້ານລາວບ່າວກໍມີຄືກັນ. ມີຫຍັງ? ແສງຜີປອບນີ້. ມີບໍ່? ເອີຍ ຍັງຫຼາຍ. ແຕ່ເຮົາເທື່ອໜຶ່ງ ເຮົາຕອນຂັບລົດອັນນັ້ນນະ ເຮົາຈື່ຢູ່ເດ້. ຕອນຍັງນ້ອຍໆນະ ຕອນເຮົາໄປເປົ່ານຳບ່ອນຢູ່ບ້ານສະກີນະ ເຮົາເຫັນແສງແບບນີ້ເລີຍນະ. ພວກທີ່ເພິ່ນຫຼິ້ນຂອງຫັ້ນນະພີ່ນ້ອງເອີຍ ແບບຮັກສາບໍ່ໄດ້ແຫຼະ ມັນເປັນປອບ. ໃຜ? ຈັກແຫຼະ ບໍ່ຮູ້ແມ່ນໃຜແຫຼະ ເປັນປອບ. ອອກແສງຄືເຈົ້າເຫັນແລ້ວ ກິນຄົນ. ມັນກິນຄົນໄດ້ບໍ່? ຜີເປັນຕາຢ້ານ. ດີ. ຖ້າຕົວໃດມັນຍັງອ່ອນຢູ່ນີ້ ຍັງບໍ່ແກ່ນີ້ ເຮົາເຫັນມັນອາດຈະຢ້ານຢູ່. ບາງເທື່ອມັນຕື່ນເຮົາ ແສງມັນຫາຍໄປເລີຍ ບາງເທື່ອວູບໄປເລີຍ. ເອີ ແບບນັ້ນ. ແຕ່ວ່າຕົວໃດມັນແກ່ ຕົວໃດມັນນັ້ນແລ້ວນີ້ ເຈົ້າສ່ອງໄຟໃສ່ມັນ ຫຼື ນັ້ນ. ເອີ ຕອນນັ້ນສຸກີນະ ແຮງໆ ມັນແຮງ ລົງໄປເບິ່ງແລ້ວບໍ່ຮູ້ເດ້ ສຸກີບໍ່ຮູ້ວ່າອີ່ຫຍັງ ແລ້ວລາວໄປຖາມແມ່ເຈົ້າ ລາວບໍ່ຮູ້ເດ້. ແລ້ວລາວຄິດວ່າສຽງໂຄມ ສຽງໂຄມອີ່ຫຍັງ ແລ້ວລາວໄປລົງເບິ່ງຜູ້ດຽວເລີຍເດ້. ໄປລົງເບິ່ງ ຄິດວ່າໂຄມຄົນນັ້ນເນາະ. ເອີ ມັນແສງເພາະມັນແສງສີແດງ. ນັ້ນນະ ມັນວູບມາຫາໂລດແລ້ວນະ. ແລ້ວສຸກີໄປເບິ່ງ ໄປເບິ່ງມັນແລ່ນໜີ ມັນແລ່ນຢູ່ອັນນັ້ນ ຢູ່ມີຜີປ່າຊ້າອັນນັ້ນ ປົບເລີຍ. ເອີ ຂ້າງນີ້ກໍຜີປ່າຊ້າ ເຫັນບໍ່ ຂ້າງນີ້ກໍອັນນັ້ນ ຜີອັນນັ້ນນະ. ໂອ້ ອັນຕະລາຍຢູ່ເດ້ເນາະ. ບໍ່ ບາງເທື່ອນະ ບ່າວຂ້ອຍເຫັນຢູ່ບ້ານສະແລວນະ ບາງເທື່ອກໍເຫັນຄົນຍ່າງ. ເຮີ້ຍ ສະແລວນະ. ເຫັນຄົນຍ່າງຄືບໍ່ ບ່ອນເຂົາອັນນັ້ນຂາຍມັນບໍ່? ໂອ້ ຢູ່ບ່ອນນູນນັ້ນບໍ່? ບາງ ຢູ່ຂ້າງຜີປ່າຊ້າເດ້ເນາະ ນູນນັ້ນເນາະ ຂ້າງຂົວເນາະ. ເອີ ເຮີ້ຍ ເວົ້າມາຂົນຄີງລຸກ. ເອົ້າ ພໍລະບາດນີ້ ພໍດີໃຊ້ລະບ່າວຖາມແດ່ ອັນເບິ່ງ ໂອ້ ບໍ່ຕູນໂທລະສັບຕັ້ງກ້ອງບັດຢູ່ຫວ່າງແດດແທ້ໆ ພີ່ນ້ອງເອີຍ. ຮ້ອນນີ້ພໍແຮງອີກແລ້ວ ມັນຊິຕັດອີກແລ້ວນີ້. ເອົາ ຂໍອະນຸຍາດເດີພີ່ນ້ອງເດີ ເຄື່ອນກ້ອງກ່ອນຈັກໜຶ່ງ. ອັນລະບ່າວ ອັນນີ້ ໃຊ້ໂທລະສັບເຈົ້າເອົາມາໃຫ້ລະບ່າວເບິ່ງດູ. ຢູ່ເຮືອນ. ຢູ່ເຮືອນ. ໂດຍ ໄປເອົາມາໄປ ເບິ່ງ ເອົາໄມ້ມາໃຫ້ລະບ່າວກ່ອນຈັກໜ້ອຍ. ໂອເຄ ໄປເອົາມາເບິ່ງໄປ. ເອົາ ດຽວໃຫ້ອີຫຼ້າເພິ່ນໄປເອົາອັນໄມ້ ບໍ່ແມ່ນໄມ້ ໄປເອົາໂທລະສັບມາເບິ່ງກ່ອນພີ່ນ້ອງເອີຍ. ມັນເປັນແບບໃດ? ຄືຈັ່ງຊີ້ພີ່ນ້ອງ ທັງ ຮ້ອນ ບ່າວຕູນໄດ້ຊື້ອັນນີ້ມາໃຫ້ທັງຫຼານກ່ອນ ໃຫ້ທັງນ້ອງໃຈດີກ່ອນ. ເຫັນອີຫຼ້າເພິ່ນເວົ້າວ່າ ຊິສາກໂທລະສັບແຕ່ລະເທື່ອມັນບໍ່ມີສາຍສາກພີ່ນ້ອງເອີຍ ສາຍສາກແບັດນະ. ບາງເທື່ອກໍຢືມນຳພໍ່ນ້ອງລ້ຽງ ບາງເທື່ອກໍຢືມນຳຫຼານສາວ ສາກ ຍາດກັນສາກຢູ່. ບ່າວຕູນກໍເລີຍວ່າ ເອົ້າ ຖ້າຈັ່ງຊັ້ນແລ້ວ ລະບ່າວຊິຊື້ມາໃຫ້ເດີ ວ່າໄດ້ເວົ້າກັບນ້ອງເພິ່ນມື້ວານນີ້ແຫຼະພີ່ນ້ອງ. ນີ້ເປັນຂອງຊຳຊຸງຢ່າງດີເລີຍ ແພງຢູ່ພີ່ນ້ອງເອີຍ 250,000. ຖ້າວ່າສາກບໍ່ເຂົ້າແລ້ວໄປປ່ຽນວ່າຊັ້ນ. ແວະຊື້ຢູ່ໝ່ອງກິນເຂົ້າຮ້ານເອື້ອຍລາວນີ້ ແບບຊີ້ແຫຼະພີ່ນ້ອງ. ລຸຕູນຊິວ່າຈັ່ງໃດ? ທາງບ່າວຕູນກໍໄດ້ ເອົ້າ ຈົກເອົາເງິນໃນສວນນີ້ແຫຼະ ຊື້ໃຫ້ອີຫຼ້າເພິ່ນວ່າ ບາງເທື່ອພັດຫຼານສາວເພິ່ນຢາກສາກ ພັດຍາດກັນ ພໍ່ນ້ອງລ້ຽງຢາກສາກກໍຍາດກັນຈັ່ງຊີ້ນະພີ່ນ້ອງ ຕ້ອງໄດ້ຖ້າຫັ້ນນະ. ດຽວເບິ່ງເພິ່ນເອົາອັນນັ້ນມາກ່ອນ ດຽວເບິ່ງກ່ອນ ຖ້າວ່າມັນບໍ່ຖືກກະໄປປ່ຽນ ເພາະວ່າເຫັນເພິ່ນເວົ້າວ່າມັນເປັນສາຍຫົວໃຫຍ່ວ່າຊັ້ນ ຫົວໃຫຍ່ ຖ້າວ່າລາວ ຖ້າວ່ານ້ອງເພິ່ນໄປສາກຢູ່ເຮືອນນັ້ນ ອັນລຸງນັ້ນ ຢືມສາຍສາກລຸງນັ້ນແມ່ນຊິຖືກອັນດຽວກັນກັບຂອງບ່າວຕູນ ສາຍຊຳຊຸງຫັ້ນພີ່ນ້ອງ. ບິ່ງອັນນັ້ນ. ລຸ້ນຫຍັງໂຕນີ້ເຮີ້ຍ? ໂອ້ ບໍ່ຮູ້. ອັນນີ້ບໍ່ໄປສາກຢູ່ເຮືອນລຸງມື້ວານ. ເອົາ ມື້ນັ້ນເຮົາຕົກໃຈໂທລະສັບເຮົານະ. ເປັນຈັ່ງໃດ? ບໍ່ ເຫັນບໍ່ ເຮົາລົງແຕ່ເຮືອນນະ ຍັງ 64 ເຫັນ ແລ້ວເຮົາວ່າຂຶ້ນເຮືອນນະ ເຫັນ 20 ເປີເຊັນເນາະ ຕົກໃຈ. ແລ້ວເປີດອີກຄັ້ງ 11 ເປີເຊັນ ບູ ເຮົາຈົນຢາກຫົວ. ແບັດມັນຂີ້ຕົວະບໍ່? ແບັດຂີ້ຕົວະ. ເອີ ເຮົາຕົກໃຈນີ້. ນີ້ເຫຼືອແບັດ ຍັງເຫຼືອແບັດ 4 ເປີເຊັນນີ້. ເອົາ ຄືຈັ່ງຊີ້ເບິ່ງ ດຽວລະ ອັນນັ້ນເບິ່ງ ລະບ່າວຖືຖ້າ. ແບັດອັນນີ້ມັນໄວແທ້ໝົດນະ ມັນຕັດເອົາ. ວ້າ ເຈົ້າ ເທົ່າໃດນະບ່າວຊື້? 250,000 2 ແສນເທົ່າໃດ? ວ້າ ເອົາຢ່າງດີເດີວ່າ 250,000. ເບິ່ງ ຄືຈະວ່າຍາດກັນສາກແທ້ ສາຍສາກນີ້. ຂອງເຈົ້າຂາດຕະຫຼົນນະຊັ້ນບໍ່? ໂດຍ ສາຍສາກມັນນະ ນີ້. ໂອ້ ຫົວໃຫຍ່ຊິສາກເຂົ້າໄວເດ້ນີ້ ໃຈດີເອີຍນີ້. ສາກເຂົ້າໄວເດ້ນີ້ນະ. ນີ້ ຂອງລາວບ່າວຍັງບໍ່ໄດ້ໃຫຍ່ຊ່ຳນີ້ ນ້ອຍໆໜຶ່ງ. ໂອ້ ຄັກເດ້ນີ້ ໃຈດີເອີຍ ສົມລາຄາຢູ່ເດ້ເນາະ. ແກະອອກມາໂລດຫຼາຍຕົວນີ້. ເອີ ເປັນຕາໄວຢູ່ພີ່ນ້ອງເອີຍເນາະ ຄັກຢູ່. ງາມ ຄັກບໍ່? ເອົາສຽບເບິ່ງດູ ຄືກັນ ຄືກັນບໍ່? ແມ່ນ ຄືກັນ. ວ້າ ຄືກັນ ຄືກັນເນາະ. ເອີ ເພິ່ນເອີ້ນສາຍຫຍັງເກາະ ສາຍ Type C ບໍ່ພີ່ນ້ອງເອີຍ? ເອົ້າ ໃສ ສຽບໃຫ້ມັນຖືກແຫຼະ. ເບິ່ງ ມາລອງເບິ່ງ ໄປລອງເບິ່ງ ໄປສຽບລອງເບິ່ງ. ສຽບໃສ? ສຽບຢູ່ເຮືອນແຕ່ງຈິງ. ສຽບເບິ່ງ. ເອີ ເອົາ ໄປສຽບເບິ່ງໄປ. ມັນຊິເຂົ້າຢູ່ບໍ່ລະ? ມາ ລອງເບິ່ງ. ວ່າບໍ່ຕຸນຊື້ໃຫ້ ມັນຈຶ່ງຊິໄດ້ ລຸ້ນ 50 ແຕ່ມັນອັນນັ້ນ ມັນເພໄວ. ຂອງເຈົ້າຊື້ເທົ່າໃດ? ແຕ່ກ່ອນນະ ລຸ້ນ 50 ມັນເພໄວ. ຊື້ເທົ່າໃດເກາະ? 50,000. 50,000. ໂດຍ. ມັນບໍ່ດີ 50,000. ມັນບໍ່ໄດ້ຊຸດບໍ່ຂ້ອຍເນາະ. ໂອ້ຍ ໜ້າເຂົ້າ. ເຂົ້າບໍ່? ເບິ່ງ ຫັນໜ້າມາຈັກເທື່ອ. ມັນສີນີ້. ເບິ່ງກ້ອນແບັດມັນນະ. ແຕ່ເຮັດແບບນີ້ເຫັນບໍ່? ມັນບໍ່ໄດ້ມີແສງນະ. ປັບ ນະ ເຫັນບໍ່? ໂອເຄ ນີ້ສີຂຽວນີ້ ເຂົ້າແລ້ວ. ໂດຍ. ປະໄວ້ ປາກເບົາເລີຍ. ຮັກສາໃຫ້ດີໆ ບາດນີ້ເດີ. ໂດຍ. ລະບ່າວຊື້ມາໃຫ້ ຂອບໃຈເດີ. ມັນຈັ່ງບໍ່ຍາດກັນເດີ. ໂດຍ. ຄຳບໍ່ນັ້ນກໍບໍ່ຈຳເປັນຖອດອອກຖອດເຂົ້າ ໂຕນີ້ມັນເດີ. ນອກຈາກວ່າເຮົາຊິໄປໃສເດີນທາງບໍ່ ຫຼືວ່າໄປທາງອື່ນນີ້ຖອດອອກ ແຕ່ວ່າເຮົານີ້ປະໄວ້ນີ້ກໍໄດ້ ບໍ່ຕ້ອງຖອດອອກຖອດເຂົ້າກໍໄດ້. ໂດຍ. ນີ້ແຫຼະ ຮຽບຮ້ອຍແລ້ວບາດນີ້. ດີໃຈ ຂອບໃຈເດີນະບ່າວ. ເອີ ບໍ່ເປັນຫຍັງດອກ ບໍ່ເປັນຫຍັງເນາະ. ເອົາ ກໍມີແຕ່ວ່າໃຫ້ຮັກສາດີໆບາດນີ້ ເວລາຖອດເວລາສຽບກໍຄືກັນ. ລະບ່າວແນະນຳໃຫ້ຈັບຢູ່ນີ້ເດີ ຈັບຢູ່ກົ້ນໂທລະສັບ ໃຫ້ຈັບຈັບເຈືອເດີ. ເຈົ້າຢ່າໄປດຶງຢູ່ພີ້ ຄຳດຶງຢູ່ພີ້ຖອດນະ ມັນຊິຢາກຂາດຢູ່ນີ້. ໂຕນີ້ຄືກັນນີ້ ມັນຈະຂາດຢູ່ແຖວນີ້ ຕ້ອງຈັບໄປຊີ້ ຈັບໃຫ້ແໜ້ນໆ ແລ້ວກໍຖ ຖອດອອກມາບັດນີ້ ຊັ້ນບໍ່ແມ່ນຫຍັງ ມັນຊິຂາດໄວ. ໂດຍ. ຫັ້ນນະ ມັນຊິຂາດໄວ. ເອົາ ໂອເຄ ຊັ້ນບັດນີ້ທາງລາວບ່າວຂໍຕົວຈົບຄລິບກ່ອນ. ໂດຍ. ຢູ່ດີມີແຮງ. ກິນແລ້ວບໍ່ເຂົ້າ? ກິນແລ້ວ. ກິນແລ້ວເນາະ. ໂດຍ. ໂອເຄ ໄປ ສະບາຍດີ ມີແຕ່ວ່າ ສະບາຍດີ ຮັກສາດີໆເດີ. ໂດຍ. 250,000 ພຸ້ນ ເຈົ້າໄດ້ແພງກວ່າໝູ່ນະ ສຸດແຫຼະ. ເປັນຊຳຊຸງຢ່າງດີພີ່ນ້ອງເອີຍ ໃຊ້ຄືຂອງລາວບ່າວນີ້ແຫຼະ ລາວບ່າວກໍຍັງຂອງຊຳຊຸງ ໃຫ້ມັນສາກແລ້ວມັນທົນແດ່ ສາຍສາກມັນນະ. ຖ້າວ່າເອົາທົ່ວໄປນີ້ມັນກໍແປັບດຽວ ບາງເທື່ອມັນກໍເຂົ້າຊ້າ ນານເຕັມຈັ່ງຊີ້ນະ. ອັນນີ້ແຫຼະໄດ້ດີແລ້ວ ບໍ່ວ່າໄດ້ມື້ອື່ນ ເຫ່ຍບໍ່ເອົາເດີ. ບໍ່. ຢ້ານວ່າເນາະ. ເອົາ ມີແຕ່ສາກໄວ້ນີ້ ສາກໄວ້ກ່ອນ ເບິ່ງເດີ. ຕອນນີ້ຈັກໂມງ? ເບິ່ງໜ້ອຍ ຈັກໂມງ? ວ່າມັນຊິເຂົ້າໄວສ່ຳໃດ? 12 ໂມງ. ໂດຍ. ເບິ່ງກັນນີ້ຊິ ໂອເຄ 12 ໂມງ 15 ນາທີ ປະເລີຍບາດນີ້ ວ່າມັນຊິເຕັມຈັກໂມງ ວ່າມັນຊິເຂົ້າໄວສ່ຳໃດ ປະມານຈັກຊົ່ວໂມງ ດຽວເບິ່ງນຳກັນ. ຖ້າວ່າມັນບໍ່ໄດ້ຈັ່ງໃດ ດຽວລາວບ່າວຊິເອົາໄປປ່ຽນໃຫ້. ໂອເຄ ເບິ່ງເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ກະມັນບໍ່ມີໝ່ອງສຽບຄືເວົ້າຫັ້ນແຫຼະ ມັນຕ້ອງຊື້ປັກມາໃສ່ນຳແດ່ນີ້ ບໍ່ຊັ້ນກໍເອົາສາຍຂອງຫວຽດນີ້ສຽບ ແລ້ວກໍຕໍ່ໄດ້ຫຼາຍອັນຫຼາຍຄົນເນາະ ພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ທັງໝົດ ຕູນຂໍຕົວຈົບຄລິບ ປິດຄລິບກ່ອນ. ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນ ບໍ່ປະບໍ່ຖິ້ມ ທັງບໍ່ຕູນຊັບພອດໂດຍຕະຫຼອດມາເນາະ. ຢູ່ດີມີແຮງ ສະບາຍດີເດີເນາະພີ່ນ້ອງ. ບັນຍາກາດ ປາດໂທ້.